ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກເຊົ້າຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນເສົາ ວັນທີ 31 ມັງກອນ 2026 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ສະບາຍດີ ເຊົ້າວັນເສົາ ຖືວ່າເປັນເຊົ້າຂອງວັນເສົາທີ່ເປັນທ້າຍເດືອນຂອງເດືອນມັງກອນ ຂອງເດືອນມັງກອນແລ້ວ. ເຈົ້າ ເນາະ ພວກເຮົາກໍມີຫຼາຍຂ່າວທີ່ສຳຄັນ ແລະກໍໜ້າສົນໃຈມານຳສະເໜີ. ທຳອິດນີ້ມາເລີ່ມທີ່ທ່ານນາຍົກລັດຖະມົນຕີໄດ້ເນັ້ນໃຫ້ຂະແໜງການເງິນຈົ່ງສືບຕໍ່ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ ໃນພາລະກິດພັດທະນາເສດຖະກິດສັງຄົມແຫ່ງຊາດໃຫ້ມີຄວາມເຂັ້ມແຂງ ແລະ ໜັກແໜ້ນ ເພື່ອຜັນຂະຫຍາຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ໃຫ້ເປັນຮູບປະທຳ. ໃນຕອນບ່າຍວັນທີ 30 ມັງກອນ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໂອ້ລົມຕໍ່ກອງປະຊຸມສະຫຼຸບວຽກງານການເງິນທົ່ວປະເທດປະຈຳປີ 2025 ແລະ ທິດທາງປີ 2026. ທ່ານໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ສະແດງຄວາມຊົມເຊີຍມາຍັງບັນດາຄະນະນຳ ແລະ ພະນັກງານລັດຖະກອນທົ່ວຂະແໜງການເງິນ ທີ່ໄດ້ເອົາໃຈໃສ່ສູງໃນການປະກອບສ່ວນເຫື່ອແຮງສະຕິປັນຍາຂອງຕົນເຂົ້າໃນການປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍຕາມພາລະບົດບາດຄວາມຮັບຜິດຊອບດ້ວຍຄວາມເປັນເຈົ້າການ, ເຊິ່ງເຮັດໃຫ້ສະພາບເສດຖະກິດແຫ່ງຊາດໃນປີ 2025 ຍັງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ເສດຖະກິດມະຫາພາກສາມາດຄຸ້ມຄອງຢ່າງມີສະຖຽນລະພາບດີຂຶ້ນເປັນກ້າວໆ. ການຄຸ້ມຄອງການເງິນງົບປະມານມີທ່າອ່ຽງທີ່ດີຂຶ້ນ, ໂດຍສະເພາະການເກັບລາຍຮັບຂະຫຍາຍຕົວເພີ່ມຂຶ້ນຢ່າງຕັ້ງໜ້າ ແລະ ສະພາບໜີ້ສິນກໍຄ່ອຍຜ່ອນຄາຍລົງ ແລະ ຕໍ່ກັບສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃນປັດຈຸບັນ ຍັງຕ້ອງໄດ້ສືບຕໍ່ແກ້ໄຂໃຫ້ໄດ້ ໂດຍເນັ້ນໃສ່ການສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານຢູ່ໃນຂົງເຂດການເງິນ ສືບຕໍ່ເພີ່ມທະວີຈັດຕັ້ງຜັນຂະຫຍາຍມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ໃຫ້ເປັນຮູບປະທຳ. ຂະແໜງການເງິນຕ້ອງເປັນໃຈກາງໃນການຊຸກຍູ້, ຕິດຕາມ ແລະ ປະເມີນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດປະຈຳປີ 2026 ຢ່າງໜັກແໜ້ນ ຕາມຄຳແນະນຳຂອງກະຊວງການເງິນ ເພື່ອຜັນຂະຫຍາຍເຂົ້າສູ່ແຜນພັດທະນາຂອງແຕ່ລະຂະແໜງການ ແລະ ແຜນພັດທະນາເສດຖະກິດສັງຄົມຂອງແຕ່ລະທ້ອງຖິ່ນໃຫ້ສອດຄ່ອງ ແລະ ກົມກຽວ, ຮັບປະກັນໃຫ້ບັນດາຄາດໝາຍທີ່ກຳນົດອອກສາມາດບັນລຸໄດ້ຕາມແຜນການ. ຕ້ອງໄດ້ເປັນໃຈກາງຊຸກຍູ້ການຂະຫຍາຍຕົວເສດຖະກິດໃຫ້ສາມາດບັນລຸໃນລະດັບ 5.5% ໃນປີ 2026 ກໍຄືສູ້ຊົນໃຫ້ອັດຕາການຂະຫຍາຍຕົວຂອງເສດຖະກິດສາມາດບັນລຸສະເລ່ຍໃນລະດັບ 6% ຂຶ້ນໄປ ໃນໄລຍະ 5 ປີ ຄື 2026 ຫາ 2030. ດ້ານລາຍຮັບງົບປະມານຕ້ອງໄດ້ສູ້ຊົນໃຫ້ບັນລຸໄດ້ໃນລະດັບບໍ່ຫຼຸດ 20% ຂອງ GDP ໃນປີ 2026. ຂະແໜງການເງິນຕ້ອງໄດ້ເພີ່ມທະວີການຂະຫຍາຍຖານລາຍຮັບພາຍໃນ ດ້ວຍການຄົ້ນຄວ້າເພີ່ມອັດຕາພາສີອາກອນ, ຄ່າທຳນຽມຕິດພັນກັບການຂຸດຄົ້ນຊັບພະຍາກອນທຳມະຊາດ, ອັດຕາອາກອນສຸມໃຊ້ບັນດາສິນຄ້າຟຸມເຟືອຍຕ່າງໆ, ຄ່າທຳນຽມການຂົນສົ່ງຜ່ານແດນ. ດ້ານລາຍຈ່າຍງົບປະມານ ຕ້ອງໄດ້ເອົາໃຈໃສ່ສືບຕໍ່ປັບປຸງຂອດຂັ້ນຂັ້ນຕອນໃນການອະນຸມັດ ແລະ ເບີກຈ່າຍງົບປະມານຜ່ານລະບົບທັນສະໄໝ, ຮັບປະກັນຄວາມໂປ່ງໃສ ແລະ ມີປະສິດທິຜົນ. ການສ້າງແຜນ ແລະ ຈັດຕັ້ງປະຕິບັດໂຄງການລົງທຶນຂອງລັດ ຕ້ອງໃຫ້ໄປຕາມຈຸດສຸມ ແລະ ເປົ້າໝາຍຂອງການພັດທະນາແຕ່ລະດ້ານ, ໂດຍສະເພາະເນັ້ນໜັກໃສ່ການພັດທະນາເຂດແຄວ້ນ, ການແກ້ໄຂຄວາມທຸກຍາກໃນຂັ້ນຕອນທ້ອງຖິ່ນ, ຊຸກຍູ້ການຜະລິດຂອງປະຊາຊົນ ໂດຍການຈັດສັນແຫຼ່ງທຶນເຂົ້າໃນໂຄງການເສັ້ນທາງເຊື່ອມຕິດ ເຊື່ອມຈອດ, ເສັ້ນທາງເຂົ້າສູ່ແຫຼ່ງການຜະລິດ, ເສັ້ນທາງເຂົ້າສູ່ແຫຼ່ງທ່ອງທ່ຽວ ແລະ ເສັ້ນທາງເສດຖະກິດອື່ນ. ສືບຕໍ່ແກ້ໄຂບັນຫາໜີ້ສິນສາທາລະນະ, ເລັ່ງປັບປຸງວິສາຫະກິດຂອງລັດໃຫ້ມີຄວາມເຂັ້ມແຂງ ແລະ ປະກອບສ່ວນໃຫ້ງົບປະມານຂອງລັດໃຫ້ໄດ້ຫຼາຍຂຶ້ນ. ສືບຕໍ່ເພີ່ມທະວີການຫັນເປັນທັນສະໄໝວຽກງານຂະແໜງການເງິນຢ່າງເປັນລະບົບຄົບຊຸດ ເພື່ອຄຸ້ມຄອງຈັດເກັບລາຍຮັບ ແລະ ຄຸ້ມຄອງລາຍຈ່າຍງົບປະມານທັງສູນກາງ ແລະ ທ້ອງຖິ່ນໃຫ້ລວມສູນ, ຖືກຕ້ອງ ແລະ ຄົບຖ້ວນ. ພ້ອມກັນນີ້, ທ່ານຍັງໄດ້ເນັ້ນໃຫ້ຂະແໜງການເງິນເອົາໃຈໃສ່ກະກຽມການສຳຫຼວດສະຖິຕິເສດຖະກິດ, ເອົາໃຈໃສ່ທົບທວນຄືນ ແລະ ກຳນົດຍຸດທະສາດການຮ່ວມມືດ້ານເສດຖະກິດກັບສາກົນໃນໄລຍະຕໍ່ໜ້າ ໃຫ້ສອດຄ່ອງກັບສະພາບການປ່ຽນແປງໃນໄລຍະໃໝ່ ແລະ ແບ່ງຂັ້ນຄຸ້ມຄອງດ້ານງົບປະມານລະຫວ່າງສູນກາງ ແລະ ທ້ອງຖິ່ນ, ພ້ອມທັງປັບປຸງນິຕິກຳໃນການຄຸ້ມຄອງ, ຍົກສູງວຽກງານການກວດກາລັດ ເພື່ອຫຼຸດຜ່ອນການຮົ່ວໄຫຼດ້ານງົບປະມານ ແລະ ການສ້າງໜີ້ສິນສາທາລະນະ ໂດຍການສືບຕໍ່ເພີ່ມທະວີການຕິດຕາມ, ການກວດກາຄຸ້ມຄອງລາຍຮັບລາຍຈ່າຍ ແລະ ເພີ່ມທະວີກົນໄກການປະສານສົມທົບລະຫວ່າງບັນດາຂະແໜງການໃຫ້ໜັກແໜ້ນຂຶ້ນຕື່ມ. ສະຫາຍປະທານສູນກາງແນວລາວສ້າງຊາດ ມີຄຳເຫັນໂອ້ລົມຕໍ່ກອງປະຊຸມຄົບຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວຄັ້ງທີ 2 ສະໄໝທີ 9 ແລະ ການຈັດຕັ້ງປະຕິບັດວຽກງານຂອງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 9. ພາຍຫຼັງດຳເນີນກອງປະຊຸມຄົບຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວຄັ້ງທີ 2 ສະໄໝທີ 9 ມາເປັນເວລາ 1 ວັນ, ໃນຕອນເຊົ້າຂອງວັນທີ 30 ມັງກອນ 2026 ບັນດາຜູ້ແທນເຂົ້າຮ່ວມກອງປະຊຸມ ໄດ້ຮັບຟັງການປະກອບຄຳເຫັນໂອ້ລົມຈາກສະຫາຍສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ. ສະຫາຍໄດ້ກ່າວວ່າ ກອງປະຊຸມຄັ້ງນີ້ແມ່ນມີຄວາມໝາຍສຳຄັນທີ່ສຸດ, ເປັນການເປີດສັງກາດໃໝ່, ເພາະເປັນການປຶກສາຫາລືຄັ້ງທຳອິດ ພາຍຫຼັງສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9 ຈົ່ງພ້ອມກັນຄົ້ນຄວ້າ, ຕົກລົງ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9 ໃຫ້ກາຍເປັນແຜນງານ, ແຜນການລະອຽດ ແລະ ກຳນົດທິດທາງໃນການນຳພາຊີ້ນຳແຕ່ນີ້ຈົນຮອດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 10 ຕາມຄຳຂວັນທີ່ວາງໄວ້ວ່າ ເພີ່ມທະວີສ້າງການຫັນປ່ຽນຢ່າງແຂງແຮງ, ເຕົ້າໂຮມ, ປຸກລະດົມ, ຂົນຂວາຍຊາວໜຸ່ມ, ເຍົາວະຊົນລາວບັນດາເຜົ່າ, ປະຈັນບານເຂົ້າໃນການພັດທະນາເສດຖະກິດສັງຄົມ, ຫັນເປັນດິຈິຕອນ ຕາມທິດສ້າງຄວາມເຂັ້ມແຂງເປັນເຈົ້າຕົນເອງ ແລະ ໄດ້ເນັ້ນໜັກຕື່ມອີກຫ້າຈຸດ ທີ່ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ຕ້ອງນຳໄປຄົ້ນຄວ້າ ແລະ ຜັນຂະຫຍາຍຢ່າງມີເນື້ອໃນ, ເລິກເຊິ່ງ ແລະ ສ້າງການຫັນປ່ຽນຢ່າງແຂງແຮງ ຄືດັ່ງນີ້: ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດຕິດພັນກັບຍຸກດິຈິຕອນ, ສ້າງການຫັນປ່ຽນຢ່າງແຂງແຮງໃນການຈັດຕັ້ງ ແລະ ບຳລຸງສ້າງພະນັກງານ, ປະຈັນບານເຂົ້າໃນການພັດທະນາເສດຖະກິດສັງຄົມ, ຫັນເປັນດິຈິຕອນ, ສ້າງຄວາມເຂັ້ມແຂງເປັນເຈົ້າຕົນເອງ ແລະ ເອົາໃຈໃສ່ວຽກງານພົວພັນຮ່ວມມືສາກົນຢ່າງເປັນເຈົ້າການ ແລະ ຢ່າງມີຈຸດສຸມ. ພາລະກິດການນຳພາຊາວໜຸ່ມໃນສະໄໝທີ 9 ແມ່ນມີຄວາມທ້າທາຍ, ແຕ່ກໍເຕັມໄປດ້ວຍກາລະໂອກາດໃໝ່. ຕາງໜ້າກົມການເມືອງສູນກາງພັກ ຂໍຮຽກຮ້ອງມາຍັງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວທຸກສະຫາຍ ຈົ່ງເຊີດຊູຄວາມເປັນເຈົ້າການ, ມີຄວາມສາມັກຄີເປັນເອກະພາບ, ເປັນແບບຢ່າງຂອງຄວາມກ້າຫານ, ມີຫົວຄິດປະດິດສ້າງ ແລະ ຄວາມເຂັ້ມແຂງເປັນເຈົ້າຕົນເອງ. ເຊື່ອໝັ້ນວ່າ ອົງການຈັດຕັ້ງຊາວໜຸ່ມປະຊາຊົນປະຕິວັດລາວ ຈະສືບຕໍ່ປະຕິບັດພາລະກິດອັນມີກຽດຂອງຕົນໃຫ້ປາກົດຜົນເປັນຈິງ, ເປັນການປະກອບສ່ວນອັນໃຫຍ່ຫຼວງເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໄປຕາມທິດສັງຄົມນິຍົມ. ວັນທີ 30 ມັງກອນຜ່ານມາ ທີ່ສຳນັກງານຫ້ອງວ່າການສູນກາງພັກ, ສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ລີ ຢົງຊົນ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີປະຈຳລາວ. ໃນໂອກາດດັ່ງກ່າວ, ສະຫາຍທູດໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຊົມເຊີຍສະຫາຍພົນເອກ ວິໄລ ຫຼ້າຄຳຟອງ ທີ່ໄດ້ຮັບເລືອກຕັ້ງເປັນຜູ້ປະຈຳການຄະນະເລຂາທິການສູນກາງພັກສະໄໝທີ 12 ເຊິ່ງເປັນການສະແດງໃຫ້ເຫັນເຖິງຄວາມໄວ້ເນື້ອເຊື່ອໃຈຈາກສູນກາງພັກ ແລະ ຜູ້ແທນກອງປະຊຸມໃຫຍ່. ສະຫາຍພົນເອກ ວິໄລ ຫຼ້າຄຳຟອງ ໄດ້ສະແດງຄວາມຂອບໃຈສະຫາຍທູດທີ່ມາຊົມເຊີຍຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ກໍຄືຕໍ່ຜູ້ປະຈຳການຄະນະເລຂາທິການສູນກາງພັກທີ່ໄດ້ຮັບເລືອກຕັ້ງໃນກອງປະຊຸມໃຫຍ່ຄັ້ງນີ້, ພ້ອມທັງໄດ້ແຈ້ງໃຫ້ເຫັນຮັບຮູ້ຜົນສຳເລັດກອງປະຊຸມໃຫຍ່ດັ່ງກ່າວໃຫ້ສະຫາຍທູດຮັບຊາບ ແລະ ໄດ້ສະແດງຄວາມຂອບໃຈຕໍ່ຄະນະບໍລິຫານງານສູນກາງພັກແຮງງານເກົາຫຼີ ທີ່ໄດ້ສົ່ງໂທລະເລກອວຍພອນກອງປະຊຸມໃຫຍ່ຄັ້ງທີ 12 ແລະ ໂທລະເລກຊົມເຊີຍໃນນາມສະຫາຍ ກິມ ຈັງ ອຸນ ເລຂາທິການໃຫຍ່ພັກແຮງງານເກົາຫຼີ ເຖິງສະຫາຍ ທອງລຸນ ສີສຸລິດ ໃນໂອກາດທີ່ຮັບເລືອກຕັ້ງເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວສະໄໝທີ 12. ພ້ອມນັ້ນ, ສອງຝ່າຍໄດ້ຕີລາຄາສູງຕໍ່ຜົນສຳເລັດການພົບປະລະຫວ່າງການນຳຂັ້ນສູງຂອງພັກລັດສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ໃນທ້າຍປີ 2025 ຜ່ານມາ. ຍິນດີຮ່ວມກັນສືບຕໍ່ປະສານສົມທົບກັນຢ່າງແໜ້ນແຟ້ນ ໃນການຈັດຕັ້ງຜັນຂະຫຍາຍຜົນສຳເລັດການພົບປະດັ່ງກ່າວ ເພື່ອປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນເປັນມູນເຊື້ອທີ່ມີມາແຕ່ດົນນານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ ສປປ ເກົາຫຼີ. ໃຫ້ໄດ້ຮັບການເສີມຂະຫຍາຍ ແລະ ພັດທະນາຍິ່ງໆຂຶ້ນ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ. ຄະນະພົວພັນຕ່າງປະເທດສູນກາງພັກສະຫຼຸບການເຄື່ອນໄຫວວຽກງານປະຈຳປີ 2025 ແລະ ວາງທິດທາງແຜນການປີ 2026. ໃນຕອນເຊົ້າຂອງວັນທີ 30 ມັງກອນ 2026 ຄະນະພົວພັນຕ່າງປະເທດສູນກາງພັກ ໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານຂອງຕົນປະຈຳປີ 2025 ໂດຍການເປັນປະທານຂອງສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ. ໃນກອງປະຊຸມໄດ້ຮັບຟັງການສະຫຼຸບຕີລາຄາຄືນການປະຕິບັດວຽກງານຂອງຄະນະພົວພັນຕ່າງປະເທດສູນກາງພັກໃນໄລຍະ 1 ປີຜ່ານມາ, ໂດຍໄດ້ຍົກໃຫ້ເຫັນຜົນງານທີ່ຍາດມາໄດ້, ບາງດ້ານທີ່ຄົງຄ້າງ, ບົດຮຽນທີ່ຖອດຖອນໄດ້, ທິດທາງແຜນການ ແລະ ຄາດໝາຍສູ້ຊົນສຳລັບປີ 2026. ໃນໂອກາດນີ້, ສະຫາຍ ບຸນເຫຼືອ ພັນດານຸວົງ ໄດ້ໃຫ້ກຽດໂອ້ລົມ ແລະ ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດ ແລະ ຜົນງານທີ່ພະນັກງານຄະນະພົວພັນຕ່າງປະເທດສູນກາງພັກຍາດມາໄດ້ຕະຫຼອດໄລຍະ 1 ປີຜ່ານມາ, ໂດຍສະເພາະການປະກອບສ່ວນຢ່າງຕັ້ງໜ້າເຂົ້າໃນວຽກງານ ແລະ ເຫດການສຳຄັນຂອງຊາດ, ເປັນຕົ້ນແມ່ນການສະເຫຼີມສະຫຼອງສາມວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ພ້ອມດຽວກັນນີ້ຍັງໄດ້ເປັນເຈົ້າການຄົ້ນຄວ້າ, ສະເໜີຂັ້ນເທິງພິຈາລະນາຕົກລົງຂະຫຍາຍການຮ່ວມມືດ້ານພັກເພີ່ມຂຶ້ນຕື່ມ, ເຊິ່ງມາຮອດປັດຈຸບັນ ພັກປະຊາຊົນປະຕິວັດລາວ ມີສາຍພົວພັນກັບ 145 ພັກການເມືອງຈາກ 82 ປະເທດ, ມີສະມາຄົມມິດຕະພາບລາວກັບຕ່າງປະເທດ 20 ສະມາຄົມ ແລະ ໜຶ່ງຄະນະສັນຕິພາບ ແລະ ສາມັກຄີຂອງລາວ. ນີ້ເປັນການສະແດງໃຫ້ເຫັນເຖິງການເຮັດສຳເລັດພາລະບົດບາດ ເປັນເສນາທິການໃຫ້ແກ່ສູນກາງພັກໃນການເຄື່ອນໄຫວຕ່າງປະເທດ, ດ້ານພັກ ແລະ ການທູດປະຊາຊົນ, ອັນໄດ້ເຮັດໃຫ້ມີເພື່ອນມິດນັບມື້ນັບເພີ່ມຂຶ້ນ. ບົດບາດຂອງພັກລັດເຮົາໄດ້ຮັບການຍົກສູງໃນເວທີພາກພື້ນ ແລະ ສາກົນ. ພ້ອມນີ້ຍັງໄດ້ເນັ້ນໜັກໃຫ້ພະນັກງານສະມາຊິກພັກຂອງຄະນະພົວພັນຕ່າງປະເທດສູນກາງພັກ ສຸມໃສ່ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 3 ຂອງອົງຄະນະພັກຄະນະພົວພັນຕ່າງປະເທດສູນກາງພັກ, ແຜນພັດທະນາຂອງຄະນະພົວພັນຕ່າງປະເທດສູນກາງພັກແຕ່ປີ 2026 ຫາ 2030 ແລະ ຂໍ້ແຂ່ງຂັນຮັກຊາດ ແລະ ພັດທະນາໃຫ້ແຕກດອກອອກຜົນຍິ່ງໆຂຶ້ນ. ພ້ອມນີ້ກໍໄດ້ສະແດງຄວາມເຊື່ອໝັ້ນວ່າ ດ້ວຍຈິດໃຈມານະບຸກບືນ, ຄວາມສາມັກຄີເປັນເອກະພາບພາຍໃນ ຈະເຮັດໃຫ້ການປະຕິບັດໜ້າທີ່ຂອງຄະນະພົວພັນຕ່າງປະເທດສູນກາງພັກ ສືບຕໍ່ຍາດໄດ້ຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ, ສືບຕໍ່ສ້າງສະພາບແວດລ້ອມທີ່ເອື້ອອຳນວຍ ໂດຍຍຶດໝັ້ນແນວທາງການຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືຢ່າງສະເໝີຕົ້ນສະເໝີປາຍ ແລະ ປະຕິບັດນະໂຍບາຍເປີດກວ້າງການພົວພັນຮ່ວມມືແບບຫຼາຍທິດ, ຫຼາຍຝ່າຍ ແລະ ຫຼາຍຮູບແບບຕາມທິດນຳ, ເພີ່ມມິດ ຫຼຸດຜ່ອນສັດຕູ. ຕໍ່ທີ່ກະຊວງຍຸຕິທຳໄດ້ຈັດກອງປະຊຸມວຽກງານຍຸຕິທຳທົ່ວປະເທດປະຈຳປີ 2025 ພາຍໃຕ້ການເປັນປະທານຂອງທ່ານ ໄພວີ ສີບໍລິພາ ລັດຖະມົນຕີກະຊວງຍຸຕິທຳ, ເຊິ່ງໄດ້ຈັດຂຶ້ນວັນທີ 30 ມັງກອນ ທີ່ເມືອງວັງວຽງ ແຂວງວຽງຈັນ. ທີ່ປະຊຸມໄດ້ສະຫຼຸບການຈັດຕັ້ງປະຕິບັດວຽກງານກົດໝາຍ ແລະ ຍຸຕິທຳປະຈຳປີ 2025 ພ້ອມກັບທິດທາງແຜນການວຽກງານຈຸດສຸມສຳລັບປີ 2026 ເຊິ່ງໃນ 1 ປີຜ່ານມາ, ຄະນະນຳກະຊວງໄດ້ເອົາໃຈໃສ່ຊີ້ນຳນຳພາການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງຄະນະພັກກະຊວງຍຸຕິທຳໃນທ້າຍສະໄໝ, ກໍຄືເຈັດແຜນງານ 52 ໂຄງການທີ່ກະຊວງຍຸຕິທຳໄດ້ຮັບຮອງ, ໂດຍສະເພາະໄດ້ຜັນຂະຫຍາຍພ້ອມທັງຈັດຕັ້ງປະຕິບັດວຽກງານແຕ່ລະດ້ານ ຕາມທິດທາງ ແລະ ແຜນການຈຸດສຸມປະຈຳປີ 2025 ທີ່ຕິດພັນກັບສອງວາລະແຫ່ງຊາດ, ເປັນຕົ້ນວຽກງານການສ້າງ, ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍ, ວຽກງານໂຄສະນາເຜີຍແຜ່ກົດໝາຍ, ວຽກງານປະຕິບັດຄຳຕັດສິນຂອງສານ, ການກໍ່ສ້າງ ແລະ ພັດທະນາບຸກຄະລາກອນກົດໝາຍ, ການບໍລິການວຽກງານຍຸຕິທຳ, ການພົວພັນຮ່ວມມືສາກົນທາງດ້ານກົດໝາຍ ແລະ ວຽກງານຍຸຕິທຳ, ໄດ້ຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບາງບົດຮຽນທີ່ຖອດຖອນໄດ້, ພ້ອມກັບທິດທາງແຜນການຈຸດສຸມສຳລັບປີ 2026. ກົມສື່ມວນຊົນ ຄະນະໂຄສະນາໂຮມສູນກາງພັກ ສືບຕໍ່ຈັດກິດຈະກຳຖາມຕອບກ່ຽວກັບສາມວັນປະຫວັດສາດ ໃຫ້ແກ່ຄູອາຈານ ແລະ ນັກສຶກສາໂຮງຮຽນສາທາລະນະສຸກແຂວງອຸດົມໄຊ. ກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ສືບຕໍ່ຈັດກິດຈະກຳຖາມຕອບກ່ຽວກັບສາມວັນປະຫວັດສາດ ເປັນຕົ້ນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໃນປີ 2025 ໃຫ້ບັນດາຄູອາຈານ ແລະ ນັກສຶກສາ ໂດຍການເຂົ້າຮ່ວມຂອງທ່ານນາງ ກອງບຸນ ສຸລິວົງ ຮອງຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ, ທ່ານນາງ ສຸກສາຄອນ ພູນທິລັດ ຮອງຜູ້ອຳນວຍການໂຮງຮຽນສາທາລະນະສຸກແຂວງອຸດົມໄຊ, ທ່ານ ລໍ ຂຸນລໍ ຮອງຫົວໜ້າຄະນະໂຄສະນາອົບຮົມແຂວງອຸດົມໄຊ ພ້ອມດ້ວຍຄູອາຈານ ແລະ ນັກສຶກສາເຂົ້າຮ່ວມ. ທ່ານນາງ ກອງບຸນ ສຸລິວົງ ໄດ້ກ່າວວ່າ, ການຈັດກິດຈະກຳຄັ້ງນີ້ ເພື່ອເປັນການທົບທວນຫວນຄືນມູນເຊື້ອແຫ່ງການນຳພາຕໍ່ສູ້ປົດປ່ອຍຊາດຢ່າງມີໄຊ ແລະ ຍິ່ງຢືນຢັນເຖິງໝາກຜົນຕົວຈິງທີ່ພັກປະຊາຊົນປະຕິວັດລາວຍາດມາໄດ້ຕະຫຼອດໄລຍະ 70 ປີ, ການປົກປັກຮັກສາ ແລະ ພັດທະນາປະເທດຊາດຕະຫຼອດ 50 ປີ ແລະ ຜົນງານຄຸນງາມຄວາມດີຂອງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ ໃນໄລຍະການປະຕິວັດປົດປ່ອຍຊາດ ແລະ ໄລຍະປົກປັກຮັກສາ, ສ້າງສາພັດທະນາປະເທດຊາດ, ເພື່ອຍູ້ແຮງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ການສະເຫຼີມສະຫຼອງສາມວັນປະຫວັດສາດໃນຂອບເຂດທົ່ວປະເທດ, ໂດຍຕິດພັນກັບຂະບວນການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ວຽກງານສາມສ້າງ, ສາມາດເສີມຂະຫຍາຍບົດຮຽນຢ່າງມີປະສິດທິພາບ ແລະ ປະສິດທິຜົນສູງ, ເພື່ອສະຫຼຸບຕີລາຄາ ແລະ ປະເມີນຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃນຂອບເຂດທົ່ວປະເທດ, ເພື່ອຊອກໃຫ້ເຫັນຕົວແບບທີ່ດີເດັ່ນກ້າວໜ້າ, ບຸກຄົນ ແລະ ການຈັດຕັ້ງທີ່ໄດ້ປະກອບສ່ວນທາງດ້ານເຫື່ອແຮງ, ສະຕິປັນຍາ ແລະ ທາງວັດຖຸທຶນຮອນ ໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ລົງມາຄັ້ງນີ້ເຮົາຈະມາສ້າງກິດຈະກຳຖາມຕອບໃຫ້ແກ່ນັກສຶກສາຄົນໄວໜຸ່ມເນາະ ໃຫ້ຮູ້ເຖິງຄວາມປະຫວັດການເປັນມາສາມວັນປະຫວັດສາດຫັ້ນ ວ່າມີຄວາມປະຫວັດມາຈັ່ງໃດ ເພື່ອໃຫ້ສ້າງຄວາມຮູ້ພື້ນຖານໃຫ້ແກ່ຄົນລຸ້ນໃໝ່ໄດ້ຮັບຮູ້ ແລະ ກໍໃຫ້ເຂົາເຈົ້າລຳລຶກເຖິງຄຸນງາມຄວາມດີຂອງຜູ້ນຳທີ່ແສນເຄົາລົບຮັກຂອງເຮົາ ກໍຄືປະທານໄກສອນ ພົມວິຫານນັ້ນ ເພິ່ນໄດ້ຕໍ່ສູ້ໃຫ້ແກ່ປະຊາຊົນລາວແນວໃດ ເພື່ອວ່າປົດປ່ອຍປະເທດລາວຈາກພວກລ່າເມືອງຂຶ້ນຝຣັ່ງ ແລະ ສືບຕໍ່ສ້າງສາປະເທດລາວເຮົາຫັ້ນ ຈະເລີນກ້າວໜ້າຈົນຮອດປັດຈຸບັນນີ້. ນອກຈາກລົງມາໂຄສະນາໃຫ້ແກ່ສາມວັນປະຫວັດສາດແລ້ວ, ເຮົາກໍຍັງມາອີກວຽກໜຶ່ງກໍຄືວຽກໂຄສະນາໃຫ້ແກ່ບັດເລືອກຕັ້ງສະມາຊິກສະພາແຫ່ງຊາດເນາະ ຊຸດທີ 10 ແລະ ສະມາຊິກຂັ້ນແຂວງຊຸດທີ 5 ເນາະ ທີ່ກຳລັງຈະເລີ່ມດຳເນີນການປ່ອນບັດພ້ອມກັນທົ່ວປະເທດວັນທີ 22 ກຸມພາ ໃນປີ 2026 ນີ້ເຈົ້າ. ກິດຈະກຳຄັ້ງນີ້ແມ່ນເປັນການໂຄສະນາເຜີຍແຜ່ຊ່ອງທາງໜຶ່ງໃນການໃຫ້ຄວາມຮູ້ໃຫ້ຄົນຮຸ່ນໃໝ່ເຫັນໄດ້ເຖິງມູນເຊື້ອການນຳພາທີ່ສະຫຼາດສ່ອງໃສ, ພິລະອາດຫານ, ລະອິດລະອ້ຽວ, ຫຍຸ້ງຍາກ, ທັງສ່ອງແສງເຖິງໄຊຊະນະ ແລະ ຜົນສຳເລັດທີ່ສະຫງ່າງາມຂອງພັກເຮົາ ໃນການນຳພາຕະຫຼອດໄລຍະເວລາຕໍ່ສູ້ປົດປ່ອຍຊາດ, ກໍຄືການນຳພາສ້າງສາພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງຄົນລາວ. ຂ້າພະເຈົ້າກໍຮູ້ສຶກດີໃຈ ແລ້ວກໍຊິນຳເອົາບົດຮຽນ ແລ້ວກໍຄວາມຮູ້ໄປສຶກສາ ເພື່ອໃຫ້ເປັນຂໍ້ມູນການສຶກສາຂອງປະຫວັດສາດທີ່ສຳຄັນໃຫ້ແກ່ຂ້າພະເຈົ້າ ແລ້ວກໍໝູ່ເພື່ອນທີ່ເປັນນັກສຶກສານຳກັນ ເກີດດອກອອກຜົນໃຫ້ແກ່ນັກສຶກສາ. ເຈົ້າ ຂອບໃຈ. ພາຍໃນກິດຈະກຳຄັ້ງນີ້ໄດ້ມີການຖາມຕອບຄວາມຮູ້ຮອບຕົວກ່ຽວກັບສາມວັນປະຫວັດສາດ ເພື່ອແຈກຂອງລາງວັນໃຫ້ກັບນັກສຶກສາຕື່ມອີກ. ສະມາຄົມທຸລະກິດເຄື່ອງເຢັນໄດ້ຈັດກອງປະຊຸມໃຫຍ່ຄັ້ງທີ 2 ເພື່ອສະຫຼຸບວຽກງານການເຄື່ອນໄຫວໃນ 5 ປີຜ່ານມາ ແລະ ວາງທິດທາງແຜນການໃນ 5 ປີຕໍ່ໄປ, ພ້ອມກັບເລືອກເອົາປະທານສະມາຄົມສະໄໝທີ 2. ກອງປະຊຸມຈັດຂຶ້ນວັນທີ 30 ມັງກອນ 2026 ຢູ່ວິທະຍາໄລເຕັກນິກປາກປ່າສັກ ໂດຍການເຂົ້າຮ່ວມຂອງທ່ານ ອາລຸນ ໄຊຍະວົງ ຮອງຫົວໜ້າກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ໂພໄຊ ບູລົມ ຜູ້ອຳນວຍການວິທະຍາໄລເຕັກນິກປາກປ່າສັກ ພ້ອມດ້ວຍຄະນະບໍລິຫານ ແລະ ສະມາຊິກຂອງສະມາຄົມທຸລະກິດເຄື່ອງເຢັນເຂົ້າຮ່ວມ. ທ່ານ ເຂັມພອນ ຈັນທະວອນ ປະທານສະມາຄົມທຸລະກິດເຄື່ອງເຢັນຜູ້ເກົ່າ ໄດ້ລາຍງານການຈັດຕັ້ງການເຄື່ອນໄຫວຂອງສະມາຄົມໃນໄລຍະຜ່ານມາວ່າ ສະມາຄົມທຸລະກິດເຄື່ອງເຢັນໄດ້ສ້າງຜົນງານຫຼາຍດ້ານ ເປັນຕົ້ນໄດ້ສ້າງກົດລະບຽບ ແລະ ຄູ່ມືໃນການບໍລິຫານຂອງສະມາຄົມ, ໄດ້ຊຸກຍູ້ປຸກລະດົມໃຫ້ບັນດາບໍລິສັດ ແລະ ຫ້າງຮ້ານຕ່າງໆ ເຂົ້າຢູ່ໃນສະມາຄົມ ເພື່ອທຳການຄ້າຂາຍ ແລະ ເສຍພາສີໃຫ້ຖືກຕ້ອງຕາມກົດໝາຍ, ໄດ້ສົມທົບກັບກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ວິທະຍາໄລຕ່າງໆ ລົງໄປຝຶກການນຳໃຊ້ນ້ຳຢາໂຕໃໝ່ທີ່ບໍ່ທຳລາຍຊັ້ນໂອໂຊນ ແລະ ເຕັກໂນໂລຊີໃໝ່ໆ ໃນການຕິດຕັ້ງເຄື່ອງປັບອາກາດຂະໜາດນ້ອຍຂະໜາດໃຫຍ່ໃນທົ່ວປະເທດ. ສະເພາະໃນ 5 ປີຜ່ານມາ, ສະມາຄົມພວກເຮົາໄດ້ໄປຝຶກຊ່າງໄປແລ້ວ 15 ຄັ້ງ, ມີເຈັດແຂວງ, ມີຊ່າງເຂົ້າຮ່ວມທົ່ວປະເທດປະມານ 400 ກວ່າຄົນ ແລະ ຍັງໄດ້ສົ່ງຊ່າງຈຳນວນຫ້າຄົນໄປຝຶກຢູ່ຕ່າງປະເທດ. ນອກນັ້ນ, ຄະນະສະມາຄົມຍັງໄດ້ຂໍເຄື່ອງມືສຳລັບໄວ້ຝຶກນາຍຊ່າງ ຈາກອົງການສະຫະປະຊາຊາດເພື່ອສິ່ງແວດລ້ອມ ຈຳນວນ 30 ຊຸດ ເພື່ອປະໄວ້ໃຫ້ຄະນະຊຸດໃໝ່ໄປເບີກ ແລະ ນຳໃຊ້ຕໍ່ໄປ. ພ້ອມນັ້ນ, ສະມາຄົມຍັງໄດ້ຂໍທຶນຊື້ເຄື່ອງມືໃຫ້ນາຍຊ່າງຈຳນວນ 100 ຊຸດ ໃຫ້ 100 ຮ້ານທີ່ສັງກັດໃນສະມາຄົມ, ຊຶ່ງເປັນເຄື່ອງທີ່ນຳໃຊ້ກັບນ້ຳຢາຕົວໃໝ່ທີ່ບໍ່ທຳລາຍຊັ້ນໂອໂຊນ, ເປັນມິດກັບສິ່ງແວດລ້ອມສີຂຽວ. ກອງປະຊຸມຄັ້ງນີ້ຍັງໄດ້ປ່ອນບັດຄັດເລືອກເອົາປະທານສະມາຄົມສະໄໝທີ 2 ຊຶ່ງມີຜູ້ສະໝັກທັງໝົດ 15 ທ່ານ, ເລືອກເອົາຄະນະບໍລິຫານງານສະມາຄົມເກົ້າທ່ານ, ເລືອກເອົາປະທານໜຶ່ງທ່ານ ແລະ ຮອງປະທານສີ່ທ່ານ. ກອງປະຊຸມໄດ້ເປັນເອກະສັນເລືອກເອົາທ່ານ ດາວເພັດ ທິບພະວົງ ເປັນປະທານສະມາຄົມທຸລະກິດເຄື່ອງເຢັນສະໄໝທີ 2 ເພື່ອຊີ້ນຳນຳພາໃນການເຄື່ອນໄຫວຂອງສະມາຄົມໃນໄລຍະໃໝ່. ທ່ານຜູ້ຊົມ, ໃນມື້ນີ້ທີມຂ່າວໂທລະພາບແຫ່ງຊາດລາວເຮົາໄດ້ມີບົດຄວາມຂໍ້ມູນກ່ຽວກັບສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ເຊິ່ງໄດ້ກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວ ຕິດພັນກັບພາລະກິດການກຳເນີດ ແລະ ຂະຫຍາຍຕົວຂອງລັດປະຊາທິປະໄຕປະຊາຊົນລາວ, ໂດຍປະກອບສ່ວນຢ່າງຕັ້ງໜ້າປຸກລະດົມປະຊາຊົນຍຶດອຳນາດ, ລົບລ້າງລະບອບສັກດີນາມານຳສະເໜີ, ເຊິ່ງມື້ນີ້ເຮົາສະເໜີເປັນຕອນທີ 4. ໃນຕະຫຼອດໄລຍະ 50 ປີຜ່ານມາ, ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໄດ້ກຳເນີດຂຶ້ນ ແລະ ເຕີບໃຫຍ່ຂະຫຍາຍຕົວຕິດພັນກັບການກຳເນີດ ແລະ ຂະຫຍາຍຕົວຂອງລັດປະຊາທິປະໄຕປະຊາຊົນລາວ, ເຊິ່ງມີຜົນງານຫຼາຍຢ່າງທີ່ພົ້ນເດັ່ນ, ເປັນຕົ້ນ ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການປຸກລະດົມປະຊາຊົນລາວບັນດາເຜົ່າ ເພື່ອຍຶດອຳນາດການປົກຄອງ, ລົບລ້າງລະບອບສັກດີນາຢ່າງສິ້ນເຊີງ ແລະ ສ້າງຕັ້ງລະບອບສາທາລະນະລັດປະຊາທິປະໄຕປະຊາຊົນລາວ, ເປີດສັງກາດໃໝ່ໃຫ້ແກ່ການປົກປັກຮັກສາ ແລະ ພັດທະນາປະເທດຊາດ ເພື່ອກ້າວຂຶ້ນສູ່ສັງຄົມນິຍົມ. ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໄດ້ປະກອບສ່ວນປຸກລະດົມປະຊາຊົນລາວບັນດາເຜົ່າ, ເພີ່ມທະວີຄວາມສາມັກຄີທົ່ວປວງຊົນລາວທັງຊາດ, ປົກປັກຮັກສາໝາກຜົນຂອງການປະຕິວັດທີ່ຫາກໍ່ຍາດມາໄດ້, ຟື້ນຟູເສດຖະກິດ, ຮຳບາດແຜສົງຄາມ, ປົວແປງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນ ໃນທົດສະວັດທຳອິດຂອງພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຫັນແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກປະຊາຊົນປະຕິວັດລາວ ເປັນລັດຖະທຳມະນູນ ແລະ ກົດໝາຍ. ປັດຈຸບັນມີກົດໝາຍທັງໝົດ 176 ສະບັບ ທີ່ເປັນພາຫະນະ ແລະ ເຄື່ອງມືປ້ອງກັນເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ຄວາມເປັນເອກະພາບ ແລະ ໝັ້ນຄົງພາຍໃນຊາດ, ປົກປ້ອງສິດ ແລະ ຜົນປະໂຫຍດຂອງລັດ, ລວມໝູ່ການຈັດຕັ້ງ, ສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ, ດຳເນີນການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມດ້ວຍກົດໝາຍ, ເຊິ່ງເປັນປັດໄຈພື້ນຖານໃຫ້ແກ່ການສ້າງລັດປະຊາທິປະໄຕປະຊາຊົນລາວ ໃຫ້ເປັນລັດທີ່ປົກຄອງດ້ວຍກົດໝາຍຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ຍົກສູງຄຸນນະພາບໃນການພິຈາລະນາ ແລະ ຕົກລົງບັນດາບັນຫາສຳຄັນພື້ນຖານຂອງປະເທດຊາດ ແລະ ແຕ່ລະທ້ອງຖິ່ນ ທາງດ້ານການເມືອງ, ການປົກຄອງ ແລະ ບຸກຄະລາກອນ, ທາງດ້ານເສດຖະກິດສັງຄົມ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ ກໍຄືແຕ່ລະທ້ອງຖິ່ນ, ການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກ, ຍົກລະດັບຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນເປັນກ້າວໆ. ຍົກສູງຄຸນນະພາບໃນການເຄື່ອນໄຫວຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃນການຕິດຕາມກວດກາການເຄົາລົບລັດຖະທຳມະນູນ ແລະ ກົດໝາຍຂອງບັນດາອົງການລັດ ກໍຄືໃນທົ່ວສັງຄົມ, ເຊິ່ງໄດ້ປະກອບສ່ວນສຳຄັນເຂົ້າໃນການປັບປຸງບູລະນະລະບົບອຳນາດລັດ ແຕ່ສູນກາງລົງຮອດທ້ອງຖິ່ນ, ຮາກຖານ ໃຫ້ມີຄວາມໂປ່ງໃສ, ເຂັ້ມແຂງເປັນກ້າວໆ. ພ້ອມນີ້ຍັງໄດ້ເປັນເຈົ້າການປະຕິບັດສິດ ແລະ ພັນທະຕໍ່ສາກົນ, ເປັນຕົ້ນ ໄດ້ຕັ້ງໜ້າເຄື່ອນໄຫວພົວພັນ ແລະ ຮ່ວມມືສອງຝ່າຍກັບສະພາແຫ່ງຊາດ ແລະ ສະພາປະຊາຊົນທ້ອງຖິ່ນຂອງບັນດາປະເທດສັງຄົມນິຍົມ, ປະເທດໃກ້ຄຽງ. ອັນພົ້ນເດັ່ນແມ່ນການເຄື່ອນໄຫວກັບລັດຖະສະພາອາຊຽນ ແລະ ລັດຖະສະພາສາກົນ. ໃນນີ້ ສະພາແຫ່ງຊາດ ໄດ້ເປັນເຈົ້າພາບຈັດກອງປະຊຸມລັດຖະສະພາອາຊຽນ ຫຼື ໄອປາ ຄັ້ງທີ 35 ໃນປີ 2005 ແລະ ຄັ້ງທີ 45 ປີ 2025 ແລະ ອື່ນໆ. ກໍຍັງຢູ່ໃນວຽກງານບັ້ນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໄປຫຼວງພະບາງເນາະ. ທາງແຂວງຫຼວງພະບາງໄດ້ຖະແຫຼງຂ່າວ ແລະ ປະກາດລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຫຼວງພະບາງ. ໂດຍປະຕິບັດຕາມມາດຕາ 11 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ. ໃນວັນທີ 28 ມັງກອນ 2026, ທ່ານ ສີວອນ ວົງຄຳຈັນ ຄະນະປະຈຳເລຂາທິການສະພາປະຊາຊົນແຂວງຫຼວງພະບາງ ໄດ້ຖະແຫຼງຂ່າວປະກາດລາຍຊື່ຜູ້ສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຊຸດທີ 5 ຕໍ່ສື່ມວນຊົນວ່າ ຜ່ານການຄົ້ນຄວ້າພິຈາລະນາ ແລະ ຕົກລົງເຫັນດີຂອງກອງປະຊຸມຄະນະກຳມະການເລືອກຕັ້ງຂັ້ນແຂວງ, ຄະນະກຳມະການເລືອກຕັ້ງຂັ້ນແຂວງໄດ້ອອກປະກາດແຈ້ງການກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຫຼວງພະບາງຊຸດທີ 5 ມີຈຳນວນທັງໝົດ 84 ທ່ານ, ຍິງ 20 ທ່ານ, ເປັນຜູ້ສະໝັກຈາກແຂວງ 24 ທ່ານ, ຍິງຫົກທ່ານ, ຜູ້ສະໝັກຈາກນະຄອນ, ເມືອງ ມີຈຳນວນ 60 ທ່ານ, ຍິງ 14 ທ່ານ, ສະມາຊິກສະພາປະຊາຊົນແຂວງຊຸດທີ 4 ສືບຕໍ່ສະໝັກເຈັດທ່ານ, ຍິງສອງທ່ານ, ຜູ້ສະໝັກຈາກລັດວິສາຫະກິດຈຳນວນໜຶ່ງທ່ານ, ໃນນັ້ນເລືອກເອົາ 60 ທ່ານ. ສຳລັບຜູ້ສະໝັກແຕ່ລະເຂດເລືອກຕັ້ງມີທັງໝົດເຈັດທ່ານ, ເລືອກເອົາຫ້າທ່ານ. ສະເພາະເຂດເລືອກຕັ້ງນະຄອນຫຼວງພະບາງ ມີຜູ້ຮັບສະໝັກເລືອກຕັ້ງທັງໝົດເຈັດທ່ານ, ປະກອບມີດັ່ງນີ້. ໜຶ່ງ ທ່ານ ສາຍພອນ ຈັນທຸມມາ ຄະນະປະຈຳພັກແຂວງ, ເລຂາຄະນະບໍລິຫານງານພັກນະຄອນ. ສອງ ທ່ານ ປະລິນຍາເອກ ສົມໃຈ ຢາທໍ່ຕູ້ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ. ສາມ ທ່ານ ນາງ ສຸທາ ທອງສະໝຸດ ກຳມະການພັກນະຄອນ, ຫົວໜ້າຄະນະໂຄສະນາອົບຮົມນະຄອນ. ສີ່ ທ່ານ ນາງ ສົມໝາຍ ວິນາກອນ ຮອງປະທານອົງການກວດກາພັກລັດແຂວງ. ຫ້າ ທ່ານ ຄຳໃສ ຫຼ້າອິນແກ້ວ ກຳມະການພັກນະຄອນ, ຫົວໜ້າຫ້ອງການຍຸຕິທຳນະຄອນ. ຫົກ ທ່ານ ນາງ ຈິດດາວອນ ພົມມະຍາ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລານະຄອນ. ເຈັດ ທ່ານ ເທລີ ແສງດາ ຮອງເລຂາຄະນະບໍລິຫານງານຊາວໜຸ່ມນະຄອນ. ໂອກາດນີ້ ທ່ານ ສີວອນ ວົງຄຳຈັນ ໄດ້ຮຽກຮ້ອງໃຫ້ຜູ້ມີສິດປ່ອນບັດເລືອກຕັ້ງທີ່ມີອາຍຸແຕ່ 18 ປີຂຶ້ນໄປ ຈົ່ງພ້ອມກັນອອກໄປໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃຫ້ຄົບຖ້ວນ, ທັງຮັບປະກັນເຮັດໃຫ້ບັດເລືອກຕັ້ງຄັ້ງນີ້ບັນລຸຜົນສຳເລັດຕາມຄາດໝາຍ. ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປາຖະກະຖາທຳເຖິງວັນສຳຄັນຂອງພະໄຕປິດົກລາວ ໃນຕອນຄ່ຳຂອງວັນທີ 29 ມັງກອນ 2026 ທີ່ເດີ່ນພະທາດຫຼວງວຽງຈັນ. ໂດຍມີພະເຖລານຸເຖລະ ແລະ ພຸດທະສາສະນິກະຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມຮັບຟັງ ພະອາຈານມະຫາອຸດອນ ອະນຸດຕະໂທ ກຳມະການສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າຜູ້ຈັດທຳພະໄຕປິດົກລາວ ໄດ້ຂຶ້ນບັນຍາຍກ່ຽວກັບຄວາມເປັນມາຂອງພະໄຕປິດົກລາວວ່າ, ພະໄຕປິດົກແມ່ນຄັງພະທຳຄຳສອນອັນສູງສຸດແຫ່ງພະພຸດທະສາສະໜາ, ເປັນຫຼັກທາງວິໄນ, ເປັນຮາກຖານທາງຫຼັກຄຳສອນ ແລະ ເປັນຄັງປັນຍາທາງອະພິທຳ, ເຊິ່ງໄດ້ຮວບຮວມພະພຸດທະພາສິດ ແລະ ຄຳສອນອັນບໍລິສຸດຂອງສົມເດັດພະສຳມາສຳພຸດທະເຈົ້າໄວ້ຢ່າງຄົບຖ້ວນ. ສຳລັບຊາວລາວ, ພະໄຕປິດົກເປັນທັງຫຼັກໃນການທຳນຸບຳລຸງພະພຸດທະສາສະໜາ, ເປັນຮາກຖານຂອງຈະລິຍະທຳ ແລະ ຄຸນຄ່າທາງວັດທະນະທຳ ທີ່ໄດ້ຫຼໍ່ຫຼອມຈິດໃຈຂອງປະຊາຊົນລາວ ໃຫ້ດຳລົງຊີວິດຢູ່ໃນຫຼັກຄວາມດີງາມ, ຄວາມສຸພາບ, ຄວາມເມດຕາກະລຸນາ ແລະ ຄວາມສາມັກຄີ. ເຊິ່ງງານໄດ້ເລີ່ມມາແຕ່ວັນທີ 26 ແລະ ໃນວັນທີ 30 ມັງກອນນີ້ ເປັນພິທີສຳຄັນທາງພຸດທະສາສະໜາ ເຊັ່ນ ພິທີຫົດສົງເຖລາພິເສກ, ພິທີຍົກຍໍຊ່ອຟ້າ ແລະ ການສູດປະລິດຕະມຸງຄຸນ, ພ້ອມທັງການຮັບຟັງປາຖະກະຖາທຳວ່າດ້ວຍຄຸນຄ່າ ແລະ ຄວາມສຳຄັນຂອງພະໄຕປິດົກລາວ ແລະ ໃນວັນທີ 31 ມັງກອນ 2026 ນີ້ ຈະເປັນການປະກອບພິທີສົ່ງທ້າຍງານ. ໃນງານມື້ສຸດທ້າຍແມ່ນຈະມີພິທີຕັກບາດຖວາຍສັງຄະທານ ເພື່ອຄວາມເປັນສິລິມຸງຄຸນ, ຖືເປັນການສິ້ນສຸດຂອງງານຢ່າງສົມບູນ. ງານໃນຄັ້ງນີ້ເປັນການສະແດງອອກໃຫ້ເຫັນເຖິງການນ້ອມຮັບ, ການທຳນຸຖຳໜອມ ແລະ ການສືບສານພະທຳຄຳສອນ ໃຫ້ດຳລົງຢູ່ຄູ່ກັບຊາດ ແລະ ສັງຄົມລາວຢ່າງໝັ້ນຄົງ ແລະ ຍືນຍົງ. ມາຕໍ່ທີ່ພະແນກກະສິກຳ ແລະ ສິ່ງແວດລ້ອມແຂວງອຸດົມໄຊ ສຸມໃສ່ເຈັດແຜນງານຈຸດສຸມສຳຄັນໃນການພັດທະນາຂະແໜງກະສິກຳ ແລະ ສິ່ງແວດລ້ອມ, ໂດຍສະເພາະແມ່ນຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຄະນະພັກແຂວງອຸດົມໄຊຄັ້ງທີ 10 ໃຫ້ປາກົດຜົນເປັນຈິງ. ພ້ອມນັ້ນກໍສຸມໃສ່ການຜະລິດສິນຄ້າພາຍໃນ, ສົ່ງອອກ, ຫຼຸດຜ່ອນການນຳເຂົ້າ. ໂດຍລວມແລ້ວ, ພາຍຫຼັງທີ່ ຕາມການໃຫ້ສຳພາດຂອງທ່ານ ພິມມະເສນ ຄຸນສິລິວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອຸດົມໄຊ ໄດ້ໃຫ້ຮູ້ກ່ຽວກັບເຈັດແຜນງານຈຸດສຸມສຳຄັນໃນການພັດທະນາຂະແໜງກະສິກຳ ແລະ ສິ່ງແວດລ້ອມ, ໂດຍຕິດພັນໃນແຜນຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງອຸດົມໄຊຄັ້ງທີ 10 ໃຫ້ປາກົດຜົນເປັນຈິງ. ໃນນັ້ນຍັງໄດ້ສຸມໃສ່ຄາດໝາຍການຜະລິດສະບຽງອາຫານເປັນຫຼັກ ເພື່ອໃຫ້ພຽງພໍກັບການບໍລິໂພກພາຍໃນ ແລະ ຜະລິດສິນຄ້າສົ່ງອອກ ເພື່ອທົດແທນການນຳເຂົ້າໃຫ້ຫຼຸດໜ້ອຍຖອຍລົງ. ພ້ອມນີ້, ພະແນກກະສິກຳ ແລະ ສິ່ງແວດລ້ອມ ຍັງໄດ້ເອົາໃຈໃສ່ຊຸກຍູ້ສົ່ງເສີມການປູກ, ຝັງ ແລະ ລ້ຽງສັດເປັນສິນຄ້າ ດ້ວຍຫຼາຍຮູບຫຼາຍແບບ, ຫຼາຍວິທີການ ເພື່ອແກ້ໄຂຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າພາຍໃນແຂວງ ໃຫ້ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ກໍຄືທີ່ອັນພົ້ນເດັ່ນຢູ່ໃນອຸດົມໄຊ ເສດຖະກິດເອກະລາດເປັນເຈົ້າຕົວເອງທາງດ້ານກະສິກຳພວກເຮົານີ້ ກໍຖືວ່າ ເວົ້າໄປບາງກີ້ນະ ການຜະລິດຊີ້ນ ຖືວ່າພວກເຮົາພຽງພໍກັບຄວາມຕ້ອງການຂອງສັງຄົມ. ດຽວນີ້ອັດຕາການບໍລິໂພກຊີ້ນພວກເຮົາສະເລ່ຍກໍໄດ້ 60 ກິໂລກຣາມຕໍ່ຄົນຕໍ່ປີ, ເຊິ່ງໃນນັ້ນອັນເດັ່ນກວ່າໝູ່ກໍແມ່ນຊີ້ນໝູຫັ້ນແຫຼະ ພວກເຮົາກໍສະໜອງໄດ້ພຽງພໍຢູ່ໃນຕະຫຼາດ ຖືວ່າໄດ້ສົ່ງອອກຕ່າງແຂວງໄດ້ຫັ້ນແຫຼະ ໝູ. ປາກໍເຊັ່ນກັນ, ປາແທ້ເຖິງວ່າສົ່ງອອກໜ້ອຍ ແຕ່ກໍພຽງພໍຢູ່ພາຍໃນ. ສ່ວນໄຂ່ນີ້ພວກເຮົາເຫຼືອແລ້ວດຽວນີ້ ໄຂ່ກິນ ໄຂ່ໄກ່ນີ້ແຫຼະ. ໄຂ່ໂຕນີ້ຈະເປັນໄຂ່ທີ່ມີຄຸນນະພາບດີນະ ສັງຄົມຍອມຮັບ. ພວກເຮົາກໍໃກ້ຊິດຕິດແທ້ໆ. ຜ່ານມາກໍໄດ້ເຮັດການຜະລິດຄືກັນເລື່ອງໄຂ່ ແຕ່ວ່າເປັນຟາມຂະໜາດນ້ອຍກະຈັດກະຈາຍ. ພວກເຮົາກໍຍັງພ້ອມທີ່ປັບປຸງຢູ່ ເຂົາເຈົ້າກໍ ເພາະວ່າຢ້ານໂຕນີ້ຂຶ້ນມາແລ້ວໂຕຫົວໜ່ວຍນ້ອຍກໍຈະສະຫຼາຍໄປ, ແຕ່ວ່າພວກເຮົາກໍຍັງໄດ້ເບິ່ງຫົວໜ່ວຍນ້ອຍຄືກັນເນາະ ໃນລັກສະນະແນວນັ້ນ. ທ່ານຍັງໄດ້ກ່າວຕື່ມອີກວ່າ ວຽກງານການປູກຝັງລ້ຽງສັດ ກໍໄດ້ເອົາໃຈໃສ່ຊຸກຍູ້ສົ່ງເສີມໃຫ້ປະຊາຊົນ, ຜູ້ປະກອບການພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນ ເພື່ອສົ່ງເສີມໃນຮູບແບບ 2+3 ແລະ 1+4 ເປັນຫຼັກ, ເຊິ່ງຕ່າງຝ່າຍຕ່າງໄດ້ຮັບຜົນຮ່ວມກັນ. ໃນໄລຍະຜ່ານມາ, ການຈັດຕັ້ງປະຕິບັດເຫັນວ່າມີຫຼາຍອັນທີ່ພົ້ນເດັ່ນ, ປະສົບຜົນສຳເລັດຕາມລະດັບຄາດໝາຍ. ສ່ວນໜ້າວຽກຈຸດສຸມພວກເຮົາປັດຈຸບັນນີ້ ພາຍຫຼັງທີ່ເກັບກູ້ຜົນຜະລິດລະດູຝົນກໍສຳເລັດ, ພວກເຮົາກໍຈະໄດ້ສຸມໃສ່ການຜະລິດລະດູແລ້ງໃນປີຕໍ່ໄປນີ້. ໃນການຜະລິດລະດູແລ້ງ ພວກເຮົາກໍສຸມໃສ່ໃນຄາດຄະເນ ໃນເນື້ອທີ່ວາງແຜນໄວ້ກໍປະມານ 4,800 ກວ່າເຮັກຕາເນາະ, ຄາດຄະເນຜົນຜະລິດກໍໄດ້ປະມານ 65,000 ໂຕນ. ເຊິ່ງໃນນັ້ນພວກເຮົາກໍໄດ້ດຶງດູດນັກທຸລະກິດຜູ້ປະກອບການມາສົ່ງເສີມປະມານ 20 ໜ່ວຍ ຈະປູກໃນ ມີຫຼາຍຊະນິດພືດຫັ້ນແຫຼະ, ໂດຍສະເພາະກໍແມ່ນໝາກໂມ, ໝາກອຶ, ຖົ່ວເຫຼືອງສົດ, ຜັກສົດ, ຖົ່ວຂຽວ, ຜັກສົດ, ຜັກຖົ່ວເບີ ແລ້ວກໍໝາກເຜັດ. ສິ່ງຕົ້ນຕໍຂອງເຮົາປູກ ເພາະວ່າພວກອັນນີ້ມີຕະຫຼາດທີ່ວ່າແນ່ນອນແລ້ວ. ສຳລັບຈຸດສຸມໃນຕໍ່ໜ້າ, ທາງພະແນກກະສິກຳ ແລະ ສິ່ງແວດລ້ອມ ໄດ້ມີແຜນງານອັນລະອຽດ ເພື່ອສືບຕໍ່ຊຸກຍູ້ສົ່ງເສີມໃຫ້ປະຊາຊົນ, ຜູ້ປະກອບການ ຍູ້ແຮງຂະບວນການປູກ, ການລ້ຽງໃຫ້ເຂັ້ມແຂງກວ່າເກົ່າ, ເປັນເຈົ້າການປະກອບສ່ວນວຽກງານດັ່ງກ່າວໃນລະດູແລ້ງ ເປັນສິນຄ້າ, ເປັນຂະບວນການຟົດຟື້ນ ເພື່ອແກ້ໄຂຊີວິດການເປັນຢູ່ໃຫ້ດີຂຶ້ນ, ຮັ່ງມີຜາສຸກ ຕາມແນວທາງນະໂຍບາຍຂອງພັກລັດ ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແຂງແຮງ. ໄປຕໍ່ທີ່ກອງປະຊຸມເປີດກວ້າງຄະນະບໍລິຫານງານພັກແຂວງບໍລິຄຳໄຊ ຄັ້ງທີ 3 ສະໄໝທີ 8. ກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກແຂວງຄັ້ງທີ 3 ສະໄໝທີ 8 ໄດ້ໄຂຂຶ້ນໃນວັນທີ 27 ມັງກອນ 2026 ທີ່ຫ້ອງປະຊຸມເບີ 4 ພາຍໃຕ້ການເປັນປະທານ ແລະ ກ່າວເປີດກອງປະຊຸມ ໂດຍສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງບໍລິຄຳໄຊ, ມີບັນດາຄະນະປະຈຳພັກແຂວງ, ຄະນະບໍລິຫານງານພັກແຂວງ, ສະພາປະຊາຊົນແຂວງ, ຫົວໜ້າພະແນກການ, ກົມກອງ, ອົງການຈັດຕັ້ງ, ເລຂາພັກເມືອງ ເຈັດເມືອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານຂອງແຂວງປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຈາກທ່ານ ຄຳແຫວນ ປັນຍານຸວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ເຊິ່ງທ່ານໄດ້ຍົກໃຫ້ເຫັນຜົນສຳເລັດ, ຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂໃນຕໍ່ໜ້າ. ເຊິ່ງແຂວງຂອງພວກເຮົາຈະຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ກໍຄືການພັດທະນາເສດຖະກິດສັງຄົມ 5 ປີຄັ້ງທີ 6 ຂອງແຂວງ, ແຕ່ພາຍໃຕ້ການນຳພາຂອງຄະນະພັກ, ຄະນະກຳມະການປົກຄອງແຕ່ລະຂັ້ນ ໄດ້ສຸມໃສ່ຈັດຕັ້ງຜັນຂະຫຍາຍມະຕິຕ່າງໆທີ່ຄະນະພັກຂັ້ນເທິງວາງອອກ, ເຮັດໃຫ້ແຂວງຍັງຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ, ວັດທະນະທຳສັງຄົມໄດ້ຮັບການອະນຸລັກຮັກສາ ແລະ ພັດທະນາດີຂຶ້ນ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ຕະຫຼອດຮອດປະຊາຊົນບັນດາເຜົ່າ ມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພາກລັດຢ່າງທົ່ວເຖິງ, ເປັນເຈົ້າການເຂົ້າຮ່ວມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງຕັ້ງໜ້າ, ປະຊາຊົນມີການພັດທະນາ, ຊີວິດການເປັນຢູ່ດີຂຶ້ນເປັນກ້າວໆ. ເສດຖະກິດຂອງແຂວງຍັງສືບຕໍ່ຂະຫຍາຍຕົວຢູ່ໃນລະດັບ 4 ກວ່າສ່ວນຮ້ອຍ, ມະຕິສະພາຮັບຮອງ 5 ສ່ວນຮ້ອຍ, ແຜນປີ 2025 ກຳນົດ 5 ກວ່າສ່ວນຮ້ອຍ. ລວມຍອດຜະລິດຕະພັນພາຍໃນແຂວງ GPP ປະຕິບັດໄດ້ 15,249 ກວ່າຕື້ກີບ, ລື່ນແຜນສະພາຮັບຮອງ 72 ກວ່າສ່ວນຮ້ອຍ, ສະເລ່ຍຕໍ່ຫົວຄົນ 44 ລ້ານກວ່າກີບ ຫຼື 1,922 ໂດລາ. ມະຕິສະພາຮັບຮອງສະເລ່ຍ 24 ລ້ານກວ່າກີບຕໍ່ຄົນ. ແຍກຕາມຂະແໜງການດັ່ງນີ້: ຂະແໜງກະສິກຳ ແລະ ປ່າໄມ້ ຂະຫຍາຍຕົວ 4 ກວ່າສ່ວນຮ້ອຍ ກວມ 35 ກວ່າສ່ວນຮ້ອຍ, ຂະແໜງອຸດສາຫະກຳກໍ່ສ້າງຂະຫຍາຍຕົວ 3 ກວ່າສ່ວນຮ້ອຍ ກວມ 43 ກວ່າສ່ວນຮ້ອຍ, ຂະແໜງບໍລິການຂະຫຍາຍຕົວ 7 ກວ່າສ່ວນຮ້ອຍ ກວມ 21 ກວ່າສ່ວນຮ້ອຍຂອງ GPP. ດ້ານການລົງທຶນປະຕິບັດໄດ້ 1,839 ກວ່າຕື້ກີບ, ລື່ນແຜນ 5 ກວ່າສ່ວນຮ້ອຍ, ແຜນ 1,749 ກວ່າຕື້ກີບ. ໃນນີ້ການລົງທຶນຂອງລັດໄດ້ 172 ກວ່າຕື້ກີບ, ລື່ນແຜນ 6 ກວ່າສ່ວນຮ້ອຍ, ແຜນ 162 ກວ່າຕື້ກີບ. ການລົງທຶນເອກະຊົນພາຍໃນ ແລະ ຕ່າງປະເທດ 962 ກວ່າຕື້ກີບ, ເທົ່າກັບ 99 ກວ່າສ່ວນຮ້ອຍຂອງແຜນປີ. ການຊ່ວຍເຫຼືອທາງດ້ານເພື່ອການພັດທະນາ 400 ກວ່າຕື້ກີບ, ໃນນີ້ຊ່ວຍເຫຼືອລ້າ 27 ກວ່າຕື້ກີບ. ທຶນພັດທະນາທ້ອງຖິ່ນ ແລະ ພະລັງງານລົມ 300 ກວ່າຕື້ກີບ, ແຜນປີ 100 ກວ່າຕື້ກີບ. ການລົງທຶນຈາກລະບົບການເງິນ, ເງິນຕາ ປະຕິບັດໄດ້ 7,300 ກວ່າຕື້ກີບ, ປ່ອຍກູ້ສະສົມ 1,200 ກວ່າຕື້ກີບ, ເພີ່ມຂຶ້ນ 200 ກວ່າຕື້ກີບ, ເທົ່າກັບ 58 ກວ່າສ່ວນຮ້ອຍຂອງແຜນປີ, ແຜນປີ 498 ກວ່າຕື້ກີບ. ປີ 2025 ສາມາດເກັບລາຍຮັບໄດ້ທັງໝົດ 2,500 ກວ່າຕື້ກີບ, ລື່ນແຜນປີ 48 ກວ່າສ່ວນຮ້ອຍ. ໃນນັ້ນພູດສູນກາງ 1,100 ກວ່າຕື້ກີບ, ລື່ນແຜນປີ 69 ກວ່າສ່ວນຮ້ອຍ. ພູດທ້ອງຖິ່ນ 1,400 ກວ່າຕື້ກີບ, ລື່ນແຜນປີ 35 ກວ່າສ່ວນຮ້ອຍ. ລາຍຈ່າຍ 700 ກວ່າຕື້ກີບ, ເທົ່າກັບ 98 ກວ່າສ່ວນຮ້ອຍຂອງແຜນປີ. ແລະ ໄດ້ຖືສຳຄັນການເບີກຈ່າຍເງິນເດືອນໃຫ້ເປັນປົກກະຕິ. ການຜະລິດເຂົ້າປະຕິບັດໄດ້ 40 ກວ່າເຮັກຕາ. ການຜະລິດເຂົ້າປະຕິບັດໄດ້ 40,227 ເຮັກຕາ, ນ້ຳຖ້ວມເສຍຫາຍ 3,300 ກວ່າເຮັກຕາ, ຍັງເຫຼືອ 36,900 ກວ່າເຮັກຕາ, ຜະລິດຕະພາບ 3 ໂຕນກວ່າຕໍ່ເຮັກຕາ, ຜົນຜະລິດ 134,750 ໂຕນ, ເທົ່າກັບ 89 ກວ່າສ່ວນຮ້ອຍຂອງແຜນປີ. ການປູກພືດສະບຽງອາຫານໄດ້ 5,400 ກວ່າເຮັກຕາ, ນ້ຳຖ້ວມເສຍຫາຍ 84 ກວ່າເຮັກຕາ, ເນື້ອທີ່ເກັບກ່ຽວ 5,300 ກວ່າເຮັກຕາ, ຜົນຜະລິດ 44,610 ໂຕນ, ເທົ່າກັບ 80 ກວ່າສ່ວນຮ້ອຍຂອງແຜນປີ. ຜະລິດເຂົ້າເປັນສິນຄ້າໄດ້ 12,984 ເຮັກຕາ, ນ້ຳຖ້ວມເສຍຫາຍ 1,000 ກວ່າເຮັກຕາ, ເນື້ອທີ່ຍັງເຫຼືອ 11,898 ເຮັກຕາ, ຜົນຜະລິດ 40,000 ກວ່າໂຕນ, ມູນຄ່າ 300 ກວ່າຕື້ກີບ, ເທົ່າກັບ 98 ກວ່າສ່ວນຮ້ອຍຂອງແຜນປີ. ການຜະລິດເປັນສິນຄ້າໄດ້ 34,300 ກວ່າເຮັກຕາ, ນ້ຳຖ້ວມ 3,000 ກວ່າເຮັກຕາ, ຍັງເຫຼືອ 31,200 ກວ່າເຮັກຕາ, ຜົນຜະລິດ 459,200 ກວ່າໂຕນ, ມູນຄ່າ 1 ຕື້ກວ່າກີບ, ລື່ນແຜນປີ 47 ກວ່າສ່ວນຮ້ອຍ. ສະເລ່ຍການບໍລິໂພກຊີ້ນ, ປາ, ໄຂ່ ແລະ ອື່ນໆໄດ້ 65 ກິໂລຕໍ່ຄົນຕໍ່ປີ, ເທົ່າກັບ 100 ສ່ວນຮ້ອຍຂອງແຜນປີ. ມູນຄ່າສິນຄ້າດ້ານການລ້ຽງສັດ ແລະ ປາທັງໝົດ 1,300 ກວ່າຕື້ກີບ, ອອກອະນຸຍາດຂຸດຄົ້ນໄມ້ທ່ອນ 42 ຊຸດ, ຈຳນວນ 5,365 ທ່ອນ, ບໍລິມາດ 13,619 ແມັດກ້ອນ, ອອກອະນຸຍາດເຄື່ອນຍ້າຍໄມ້ແປຮູບ 30 ຊຸດ, ຈຳນວນ 21,095 ໂຕ, ບໍລິມາດ 1,278 ແມັດກ້ອນ, ອອກໃບຢັ້ງຢືນສິ່ງແວດລ້ອມໄດ້ 30 ຫົວໜ່ວຍ, ລື່ນແຜນປີ 50 ສ່ວນຮ້ອຍ, ຕໍ່ໃບຢັ້ງຢືນສິ່ງແວດລ້ອມໄດ້ 36 ຫົວໜ່ວຍ, ເທົ່າກັບ 20 ສ່ວນຮ້ອຍຂອງແຜນປີ. ຂຶ້ນທະບຽນອອກໃບຕາດິນໄດ້ 12,359 ຕອນ, ເທົ່າກັບ 33 ກວ່າສ່ວນຮ້ອຍຂອງແຜນປີກະຊວງ ແລະ 87 ກວ່າສ່ວນຮ້ອຍຂອງແຜນປີແຂວງ. ປະລິມານນ້ຳຝົນສະເລ່ຍ 3,101 ມິລລີແມັດ, ລົ້ນປີຜ່ານມາ 40.7 ມິລລີແມັດ. ສຳລັບລະດັບນ້ຳສູງສຸດ 12.74 ແມັດ, ຕ່ຳສຸດ 2 ແມັດກວ່າ. ອຸນຫະພູມອາກາດສູງສຸດ 38 ອົງສາ, ຕ່ຳສຸດ 7.5 ອົງສາ. ກອງປະຊຸມບັນດາຜູ້ເຂົ້າຮ່ວມຍັງໄດ້ປະກອບຄຳຄິດເຫັນໃສ່ຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ເລຂາພັກເມືອງເຈັດຕົວເມືອງ ຍັງໄດ້ລາຍງານວຽກງານທີ່ພົ້ນເດັ່ນໂດຍສັງເຂບປະຈຳປີ 2025 ແລະ ທິດທາງແຜນການປີ 2026 ຕື່ມອີກ. ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ລົງຊຸກຍູ້ວຽກງານກະສິກຳຢູ່ທີ່ທາງແຂວງຫຼວງພະບາງ. ທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມ ແລະ ຊຸກຍູ້ວຽກງານກະສິກຳຢູ່ແຂວງຫຼວງພະບາງ, ນຳພາໂດຍທ່ານ ສັນຍາ ສົມຜົນພັກດີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງພະບາງ ພ້ອມດ້ວຍຄະນະ. ໂອກາດທີ່ລົງມາຄັ້ງນີ້ ເພິ່ນກໍໄດ້ໄປຢ້ຽມຢາມພື້ນທີ່ທຳການຜະລິດຂອງປະຊາຊົນຢູ່ບ້ານນາຊາວ ນະຄອນຫຼວງພະບາງ ໃນໂຄງການຊົນລະກະເສດ ແລະ ການຜະລິດສິນຄ້າຂະໜາດນ້ອຍ ທີ່ໄດ້ຮັບທຶນສະໜັບສະໜູນຈາກອົງການອີຟັດ. ບ້ານນາຊາວກໍແມ່ນບ້ານໜຶ່ງທີ່ໄດ້ຮັບການຊ່ວຍເຫຼືອຈາກໂຄງການຊົນລະກະເສດ ແລະ ການຜະລິດສິນຄ້າຂະໜາດນ້ອຍ, ເຊິ່ງໄດ້ຈັດຕັ້ງປະຕິບັດເປັນໄລຍະທີ 2 ມີທັງໝົດ 40 ຄອບຄົວທີ່ໄດ້ເຂົ້າຮ່ວມໂຄງການ. ທ່ານ ບົວເງິນ ຈັນດາລາ ການຕະຫຼາດກຸ່ມການຜະລິດຢູ່ບ້ານນາຊາວ ກ່າວວ່າ ໄດ້ທຶນຊ່ວຍເຫຼືອຈາກໂຄງການຊົນລະກະເສດ ແລະ ການຜະລິດສິນຄ້າຂະໜາດນ້ອຍນີ້ ຖືວ່າເປັນໄລຍະທີ 2 ເຊິ່ງທາງໂຄງການໄດ້ສະໜອງອຸປະກອນທຳການຜະລິດ ເປັນຕົ້ນແມ່ນ ໄຟໂຊລາເຊວເພື່ອດູດເອົານ້ຳບາດານມາຫົດຜັກ, ຜ້າແຊ່ກັນຄວາມຮ້ອນ, ແກ່ນຜັກ ເຊັ່ນ ຜັກກາດ, ຜັກສະຫຼັດ, ຜັກບົ້ງ, ຜັກຫົມ ແລະ ອື່ນໆ. ສ່ວນຕະຫຼາດຈຳໜ່າຍແມ່ນມີແມ່ຄ້າຄົນກາງມາເກັບຊື້ກັບທີ່ໃນລາຄາຕາມທ້ອງຕະຫຼາດ. ໂອກາດທີ່ມາຢ້ຽມຢາມໃນຄັ້ງນີ້, ທ່ານນາງ ຈັນທະຄອນ ບົວລະພັນ ຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຊາວສວນທີ່ມີຄວາມດຸໝັ່ນຂະຫຍັນພຽນ, ອົດທົນ ເຮັດໃຫ້ມີຜົນຜະລິດເປັນທີ່ໜ້າເພິ່ງພໍໃຈ ແລະ ມີຕະຫຼາດຈຳໜ່າຍ. ພ້ອມນັ້ນເພິ່ນຍັງໄດ້ເນັ້ນໃຫ້ຊາວສວນຈົ່ງພ້ອມກັນສືບຕໍ່ຮັກສາມູນເຊື້ອ ແລະ ຜັນຂະຫຍາຍໝາກຜົນທີ່ໄດ້ຮັບຈາກໂຄງການໃນເທື່ອນີ້ ແລະ ນຳໄປຕໍ່ຍອດໃຫ້ໄດ້ຮັບຜົນຜະລິດທີ່ຍິ່ງໃຫຍ່ກວ່າເກົ່າ, ພ້ອມທັງຈະພະຍາຍາມຊອກຫາແຫຼ່ງທຶນມາຊ່ວຍເຫຼືອປະຊາຊົນຕື່ມອີກ. ນອກນັ້ນເພິ່ນຍັງໄດ້ໄປຢ້ຽມຢາມສວນຜັກປອດສານພິດຂອງທ່ານ ອຸລາເພັດ ຢູ່ບ້ານຜານົມ ນະຄອນຫຼວງພະບາງ, ເຊິ່ງສວນຂອງເພິ່ນໄດ້ປູກໝາກເມລອນ, ໝາກໂມ, ໝາກເລັ່ນເຊີຣີ ແລະ ຜັກສະຫຼັດ, ເຊິ່ງສວນຂອງເພິ່ນໄດ້ຮັບຄວາມນິຍົມຊົມຊອບຈາກສັງຄົມສູງ, ໄດ້ມາດຕະຖານ ແລະ ມີລົດຊາດແຊບກວ່າພືດຜັກທົ່ວໄປ, ປັດຈຸບັນຍັງບໍ່ພຽງພໍກັບຄວາມຕ້ອງການຂອງລູກຄ້າ. ກຳມະບານຮາກຖານພະແນກອຸດສາຫະກຳແຂວງຄຳມ່ວນ ໄດ້ສະຫຼຸບຜົນງານການປະຕິບັດວຽກງານຫ້າເປັນເຈົ້າ. ຄະນະກຳມະບານຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ ສະຫຼຸບຜົນງານການຈັດຕັ້ງປະຕິບັດວຽກງານຫ້າເປັນເຈົ້າ. ກອງປະຊຸມສະຫຼຸບຜົນງານການຈັດຕັ້ງປະຕິບັດວຽກງານຫ້າເປັນເຈົ້າ ຂອງຄະນະກຳມະບານຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ ໄດ້ຈັດຂຶ້ນໃນວັນທີ 29 ມັງກອນ 2026 ທີ່ຫ້ອງປະຊຸມພະແນກອຸດສາຫະກຳ ແລະ ການຄ້າແຂວງ ພາຍໃຕ້ການເປັນປະທານຂອງທ່ານ ແອນ້ອຍ ຄຳພັນ ໄຊເສດຖາ ປະທານກຳມະບານຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ສົມພູ ອຸ່ນວົງຄຳເພັງ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີຄະນະບໍລິຫານງານສະຫະພັນກຳມະບານແຂວງ, ຕາງໜ້າຂະແໜງການທີ່ກ່ຽວຂ້ອງ, ພ້ອມດ້ວຍສະມາຊິກກຳມະບານໃນທົ່ວຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງເຂົ້າຮ່ວມ. ໃນກອງປະຊຸມ, ບັນດາທ່ານທີ່ເຂົ້າຮ່ວມແມ່ນໄດ້ຮັບຟັງການສະຫຼຸບຕີລາຄາຜົນງານການເຄື່ອນໄຫວຂອງຄະນະກຳມະບານຮາກຖານພະແນກອຸດສາຫະກຳ ແລະ ການຄ້າ ໃນຕະຫຼອດໄລຍະ 1 ປີ 2025 ຜ່ານມາ, ທີ່ລາຍງານໂດຍທ່ານ ແອນ້ອຍ ຄຳພັນ ໄຊເສດຖາ ປະທານກຳມະບານຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ, ເຊິ່ງໄດ້ຍົກໃຫ້ເຫັນຜົນງານການເຄື່ອນໄຫວໃນຫຼາຍດ້ານ, ຕະຫຼອດເຖິງດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ລວມທັງພາກທິດທາງແຜນການໃນຕໍ່ໜ້າ. ໂອກາດດຽວກັນ, ພິທີຍັງໄດ້ມອບໃບຢັ້ງຢືນຫຼຽນກາກຳມະບານລາວ ໃຫ້ແກ່ກົມກອງ ແລະ ບຸກຄົນທີ່ມີຜົນງານດີເດັ່ນ ແລະ ຄຸນງາມຄວາມດີໃນການເຄື່ອນໄຫວວຽກງານກຳມະບານໄລຍະ 5 ປີ ແລະ ການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ແຕ່ປີ 2021 ຫາ 2024 ຂອງບັນດາສະມາຊິກກຳມະບານທີ່ຂຶ້ນກັບສະຫະພັນກຳມະບານແຂວງຄຳມ່ວນ, ເຊິ່ງມີບຸກຄົນຈຳນວນຫົກສະຫາຍ ແລະ ໜຶ່ງກົມກອງ, ລວມໝູ່ກໍຄືຄະນະກຳມະບານຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງ. ພ້ອມນັ້ນ, ຍັງໄດ້ມອບໃບຢັ້ງຢືນສະມາຊິກກຳມະບານຫ້າເປັນເຈົ້າ ໃຫ້ແກ່ກົມກອງ ແລະ ບຸກຄົນທີ່ໄດ້ເອົາໃຈໃສ່ຈັດຕັ້ງປະຕິບັດເນື້ອໃນຂະບວນການຫ້າເປັນເຈົ້າ ປະຈຳປີ 2025 ປະເພດບຸກຄົນຈຳນວນ 98 ສະຫາຍ, ຍິງ 34 ສະຫາຍ ແລະ ກົມກອງລວມໝູ່ໜຶ່ງພາກສ່ວນ. ຈາກນັ້ນພິທີກໍໄດ້ຜ່ານເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ປະຈຳປີ 2026 ຂອງຮາກຖານກຳມະບານພະແນກອຸດສາຫະກຳ ແລະ ການຄ້າແຂວງ ທີ່ໄດ້ກຳນົດທິດທາງແຜນການເຄື່ອນໄຫວໃນແຕ່ລະດ້ານຢ່າງລະອຽດ, ຕິດພັນກັບການປະຕິບັດໜ້າທີ່ວຽກງານວິຊາສະເພາະ, ລວມທັງມາດຕະການໃນການຈັດຕັ້ງປະຕິບັດ, ໂດຍມີບັນດາທ່ານທີ່ຕາງໜ້າກຳມະບານແຕ່ລະຂະແໜງການຮ່ວມຈັບມືແຂ່ງຂັນກັນ ເພື່ອເປັນທິດທາງໃນການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າປະຈຳປີ 2026 ໄດ້ຮັບການຈັດຕັ້ງເຄື່ອນໄຫວໃຫ້ມີຜົນສຳເລັດທີ່ດີ. ໃນນາມຄະນະປະທານກອງປະຊຸມ, ທ່ານ ສົມພູ ອຸ່ນວົງຄຳເພັງ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ ຍັງໄດ້ເປັນກຽດມີຄຳເຫັນຊີ້ນຳ ໂດຍທ່ານໄດ້ເນັ້ນໜັກໃນຫຼາຍບັນຫາ ເປັນຕົ້ນແມ່ນ ດ້ານການເມືອງແນວຄິດ, ການສືບຕໍ່ເຊື່ອມຊຶມແນວທາງນະໂຍບາຍຂອງພັກ ແກ່ຖັນແຖວສະມາຊິກກຳມະບານ ໃຫ້ມີຄວາມໜັກແໜ້ນເຊື່ອໝັ້ນຕໍ່ການຊີ້ນຳນຳພາຂອງການຈັດຕັ້ງ, ດ້ານແບບແຜນການນຳພາ ແລະ ການປະຕິບັດໜ້າທີ່ວິຊາສະເພາະ, ໂດຍຕິດພັນກັບການສ້າງຂະບວນການຕ່າງໆໃຫ້ຕໍ່ເນື່ອງເປັນປົກກະຕິ. ທີ່ສຳຄັນໃຫ້ຮັກສາໄດ້ຄວາມສາມັກຄີພາຍໃນ ແລະ ພາຍນອກຢ່າງມີຫຼັກການ, ພ້ອມກັນສູ້ຊົນປະຕິບັດເນື້ອໃນຈິດໃຈຂໍ້ແຂ່ງຂັນທີ່ວາງອອກໃຫ້ມີຜົນສຳເລັດ ແລະ ຍາດໄດ້ຜົນງານໃໝ່ໃຫຍ່ຫຼວງກວ່າເກົ່າ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ຂ່າວເຊົ້າລຸ້ນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງພ້ອມດ້ວຍທີມງານຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.